ມາ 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 ພີ່ນ້ອງ ສະບາຍດີ ສະຫວັດດີ FC ມາສູ່ຜູ້ສູ່ຄົນເດີ ຍິນດີຕ້ອນຮັບເຂົ້າສູ່ຊ່ອງສາວແຂກປາກເຊ ພີ່ນ້ອງ. ມື້ນີ້ສາວແຂກປາກເຊພາທ່ານຜູ້ຊົມມາເບິ່ງບັນຍາກາດເຮັດຂົວຈົມເນາະ ພີ່ນ້ອງເນາະ. ຂົວຈົມກໍຄືຫ້ວຍສຸກະມາເນາະ ຂ້າມບ້ານລາດ ພີ່ນ້ອງເນາະ. ກະ ໂອ້ ຖືວ່າ 90% ເນາະ ຊິແລ້ວແລ້ວພີ່ນ້ອງ ອາດຊິວ່າເທພື້ນແລ້ວກໍຄືຊິສຳເລັດເນາະ ເນາະ 95% ແລ້ວພີ່ນ້ອງເນາະ. ກະສາວແຂກກໍບໍ່ຮູ້ວ່າເທພື້ນນີ້ອາດຊິແລ້ວເລີຍບໍ່ ຫຼືວ່າເຮັດແນວໃດອີກເນາະ ສາວແຂກກໍບໍ່ຮູ້ຄືກັນ. ສາວແຂກວ່າເທພື້ນແລ້ວອາດຊິວ່າແລ້ວເລີຍເນາະ ພີ່ນ້ອງ. ຄົນກໍຫຼາຍໆ ມື້ນີ້ເນາະ ຄົນກໍຫຼາຍ ເພາະວ່າໃຫ້ມາຄອບຄົວລະຄົນເລີຍ ແລ້ວກະສາມໝູ່ບ້ານພີ່ນ້ອງເນາະ ມາລວມຕົວກັນ ກໍຖືບອກໄດ້ເລີຍວ່າ ໂອ້ ຫຼາຍຄົນເນາະ. ແລ້ວກະສ່ວນແມ່ຄົວຂອງເຮົາກໍຊິມີເຮັດກັບເຂົ້າບໍ່ເນາະ ເຮັດຂອງຫວານ ຫຼືວ່າເຮັດນ້ຳແຈກເນາະຍາຍ ບໍ່ວ່າຊິເປັນນ້ຳເປົ່າ ນ້ຳຫວານ ຫຼືວ່ານ້ຳຂຽວ ນ້ຳແດງເນາະ ແຈກຢາຍບໍ່ຂາດເລີຍພີ່ນ້ອງ ຫຼືວ່າຊິເປັນເຂົ້າໂພດ ຂະໜົມ ເຂົ້າຕົ້ມເນາະພີ່ນ້ອງເນາະ ໄດ້ກິນແບບບໍ່ຂາດເລີຍ. ຖືວ່າເຮັດງານກໍພ້ອມໃຈກັນ ສາມັກຄີກັນພີ່ນ້ອງເນາະ. ຕອນນີ້ເຫັນບໍ່ພີ່ນ້ອງ ອັດນ້ຳຂ້າງນັ້ນກໍບອກໄດ້ເລີຍວ່ານ້ຳຝັ່ງນັ້ນນ້ຳຫຼາຍໆເນາະ ບອກໄດ້ເລີຍນ້ຳຝັ່ງຫັ້ນຫຼາຍໆ ພີ່ນ້ອງ. ບໍ່ຮູ້ວ່າຝັ່ງບ້ານສາວແຂກນ້ຳຊິຖ້ວມບໍ່ເນາະປີນີ້ພີ່ນ້ອງຈ໋າ.